ການສ້າງລາຍໄດ້ຈາກການຂາຍໜໍ່ໄມ້ໄລ ຢູ່ໃນຊ່ວງລະດູຝົນ ຫຼືວ່າເດືອນ 8 ເດືອນ 9 ເນາະ. ນີ້ຄືໜໍ່ໄມ້ທີ່ວ່າເພິ່ນໄດ້ໄປຫັກມາແລ້ວ ຢູ່ພູຜາດວນ ຢູ່ບ້ານແຟນ ເມືອງຮຸນ ແຂວງອຸດົມໄຊ. ເຊິ່ງຮອດລະດູນີ້ກະໜໍ່ໄມ້ໄລກະຈະສູງຈະຍາວນະ ສ່ວນໜໍ່ທີ່ວ່າ ໜໍ່ທີ່ຢູ່ດິນທີ່ວ່າພົ້ນຂຶ້ນມາໃໝ່ ແຕ່ຫາຍາກລະ ສ່ວນຫຼາຍມັນຈະສູງ ສູງແລ້ວຈະກາຍເປັນໄມ້. ຫຼັງຈາກທີ່ໄດ້ຫາໜໍ່ໄມ້ມາຈາກປ່າຈາກດົງແລ້ວ ເພິ່ນຈະທຳການສ້ອມແຊມໜໍ່ໄມ້ໃຫ້ມັນງາມ ເພື່ອຈະເອົາໄປຂາຍຢູ່ໃນຕະຫຼາດ. ເຊິ່ງໜໍ່ໄມ້ນີ້ຖ້າຈະເປັນ ຈະເອົາມາຕົ້ມນີ້ກະຫາກໄດ້ເນາະ ແຕ່ວ່າເພິ່ນ ເວລາເພິ່ນສັ້ນ ເອົາເວລາໄປເຮັດແນວອື່ນ. ອັນນີ້ຄືການຂາຍໜໍ່ໄມ້ແບບດິບໆ ສ່ວນໂຕສຸກແມ່ນຈະຕົ້ມ. ນີ້ຊິຂາຍໜໍ່ໄມ້ສົດ. ຫຼັງຈາກທີ່ຕັດແລ້ວ ເພິ່ນຈະເອົາມາແຊ່ນ້ຳໃຫ້ມັນຄາຍຂົນມັນອອກ ແລ້ວກໍຈະໄຫ້ໃສ່ຖົງ. ຫຼັງຈາກທີ່ມີການສ້ອມແຊມລ້າງໜໍ່ໄມ້ແລ້ວ ເພິ່ນກໍຈັດໜໍ່ໄມ້ໃສ່ຖົງເນາະ ເພື່ອຈະເອົາໄປຂາຍຢູ່ຕະຫຼາດ. ຖົງເທົ່າໃດສາວ? ຖົງ 5000. ໜໍ່ດິບໜໍ່ສົດນີ້ເນາະ ຖົງໜຶ່ງ 5000. ອັນນີ້ກະຕ່າເພິ່ນຈະເອົາໄປໃສ່ໃນລົດ. ໜໍ່ຍາວໃສ່ຕ່າງຫາກບໍ່ສາວ?